ສະບາຍດີເດີພໍ່ແມ່ພີ່ນ້ອງລຸງປ້າທີ່ເຄົາລົບເຊັ່ນເກົ່າເຊັ່ນເຄີຍ. ມື້ນີ້ບ່າວນົງມາສະແດງຄວາມເສຍໃຈນຳປະເທດໄທ ພໍ່ແມ່ພີ່ນ້ອງ ເຊິ່ງເກີດໂສກອະນາດຕະກຳ ກໍຄືລົດໄຟຕົກລາງ ເກີດຈາກລົດໄຟທີ່ເພິ່ນກຳລັງສ້າງທາງລົດໄຟນັ້ນນະ ພໍ່ແມ່ພີ່ນ້ອງ. ລົດເຄນມັນຍົກລາງລົດໄຟ ແລ້ວມັນກໍຕົກໃສ່ລົດໄຟອີກເທື່ອໜຶ່ງ ເຊິ່ງກໍມີຜູ້ເສຍຊີວິດຈຳນວນທີ່ຍັງບໍ່ນິ່ງກະ 22 ຄົນ ຖືວ່າຫຼາຍເລີຍ ພໍ່ແມ່ພີ່ນ້ອງເນາະ. ປາດໂທ້ ເຫັນຂ່າວແຕ່ກ່ອນບ່າວນົງກໍຄິດວ່າຂີ່ລົດໄຟນີ້ປອດໄພທີ່ສຸດ ເພາະວ່າມັນເປັນທາງທີ່ບໍ່ມີອີ່ຫຍັງມາຂັດຂວາງ ພໍ່ແມ່ພີ່ນ້ອງ. ມັນເປັນລາງໄປຍາວເລີຍເນາະ. ແຕ່ທຸກສິ່ງທຸກຢ່າງມັນກະບໍ່ແນ່ບໍ່ນອນຄືກັນ ພໍ່ແມ່ພີ່ນ້ອງ, ທຸກສິ່ງທຸກຢ່າງກະບໍ່ແນ່ບໍ່ນອນ. ຂະໜາດວ່າລາງລົດໄຟທີ່ວ່າມັນເປັນລາງໄປ ກະຍັງມີສິ່ງທີ່ເຮັດໃຫ້ເກີດອຸບັດຕິເຫດໄດ້. ທຸກສິ່ງທຸກຢ່າງມັນກະເກີດຈາກຄວາມປະໝາດ ພໍ່ແມ່ພີ່ນ້ອງເນາະ. ຈັ່ງໃດກະຂໍໃຫ້ຜ່ານພົ້ນວິກິດນີ້ໄປ ແຕ່ວ່າຕ້ອນຮັບປີໃໝ່ແບບ ປາດໂທ້ ໂສກອະນາດຕະກຳຫຼາຍພໍສົມຄວນ ພໍ່ແມ່ພີ່ນ້ອງ. ເກີດອຸບັດຕິເຫດຢູ່ທີ່ນະຄອນລາຊະສີມາ ໂຄລາດນັ້ນແຫຼະ ພໍ່ແມ່ພີ່ນ້ອງເນາະ. ອັນນີ້ກໍສະແດງຄວາມເສຍອົກເສຍໃຈນຳ ພໍ່ແມ່ພີ່ນ້ອງ. ມື້ນີ້ບ່າວນົງກໍຊິມາເວົ້າເຖິງເລື່ອງຂອງການຈະ ຕໍ່ໄປບ່າວນົງກໍຈະເດີນສາຍຫາຖ່າຍໝ່ອງທີ່ມັນໄກໆແດ່ ພໍ່ແມ່ພີ່ນ້ອງ. ບາງເທື່ອບ່າວນົງກໍຖ່າຍແຕ່ຄົນເກົ່າ ຖ່າຍແຕ່ເລື່ອງເກົ່າ ຊ້ຳໆເດີມໆ. ບາງຄົນກໍເບື່ອ ບາງຄົນກໍເບື່ອຜູ້ທີ່ຖືກຖ່າຍ ບາງຄົນກໍເບື່ອຜູ້ທີ່ຖ່າຍເນາະ ພໍ່ແມ່ພີ່ນ້ອງ. ແຕ່ບາງຄົນກໍຍັງບໍ່ເບື່ອ ອັນນີ້ກໍຂອບອົກຂອບໃຈ ຜູ້ເບື່ອແລ້ວກໍຂອບອົກຂອບໃຈ ຂອບພະຄຸນຄືເກົ່າ ພໍ່ແມ່ພີ່ນ້ອງນະ. ບ່າວນົງ ງານຊ່ວງນີ້ກໍເລີຍຊ່ອຍງານພີ່ຊາຍສາມມື້. ມື້ແລກເອົາປາ ມື້ທີສອງກະເອົາອີກ ມື້ທີສາມກະຄືນນີ້ແຫຼະ ພໍ່ແມ່ພີ່ນ້ອງ. ໄດ້ນອນໜ້ອຍດຽວ ເພາະວ່າມັນເປັນ ສ່ຳວ່າເປັນງານເຮົາເນາະ ງານຂອງພີ່ຊາຍກໍສ່ຳວ່າເປັນງານເຮົາ ຍາດພີ່ນ້ອງກໍຊ່ອຍກັນ. ບ່າວນົງອາດຈະບໍ່ໄດ້ຊ່ອຍຫຼາຍສິ່ງຫຼາຍຢ່າງ ແຕ່ພໍ່ແມ່ພີ່ນ້ອງ ຍາດຕິພີ່ນ້ອງເພິ່ນກໍມາຊ່ອຍຫຼາຍ ພໍ່ແມ່ພີ່ນ້ອງ ໃຫ້ຄວາມອົບອຸ່ນຫຼາຍ ໃຫ້ຄວາມຊ່ອຍກັນວ່າຊັ້ນເຖາະ ສາມັກຄີກັນ. ແຖວເຂດນອກກໍຈະເປັນແບບນີ້ ຊ່ວງແລງໆຈະກິນອາຫານເບົາໆ ກໍຄືປາທີ່ບ່າວນົງໄປເອົານັ້ນ. ອາກາດໜາວກໍໜາວ ແຕ່ກໍຕ້ອງລົງໄປເອົາ ພາກັນໄປເອົາຫຼາຍເຕີບ ພໍ່ແມ່ພີ່ນ້ອງ ແຕ່ກໍຍັງບໍ່ພໍ. ຫຼັງຈາກນັ້ນກະຈົນໄດ້ສ່ຳເອົາໝູໂຕໜຶ່ງ ໝູທີ່ອ້າຍເພິ່ນລ້ຽງມາເກືອບຫຼາຍປີເຕີບ ແບບວ່າເຂົາມັນຈົນແບບໂຄ້ງຂຶ້ນນະ ຄວາມດົນ ແຕ່ເພິ່ນກໍຕ້ອງເສຍສະຫຼະ ເພາະວ່າຫຍັງ ມັນບໍ່ມີອາຫານ ພໍ່ແມ່ພີ່ນ້ອງ ເອົາປາບໍ່ໄດ້ນະ. ແລ້ວບັດນີ້ກໍຕ້ອງເສຍສະຫຼະໝູທີ່ເພິ່ນລ້ຽງມາດົນ. ພໍຕື່ນເຊົ້າມາກາງຄືນ ຕີ 1 ຕີ 2 ເຂົາກະຂ້າງົວສອງໂຕ ພໍ່ແມ່ພີ່ນ້ອງເນາະ ຂ້າງົວສອງໂຕ ເພື່ອຕ້ອນຮັບແຂກ ຜູ້ທີ່ມາຍິນດີນຳ ເອີ້ນວ່າມາສ້າງມາສາ ມາສະແດງຄວາມຍິນດີໃນຄອບຄົວທີ່ສ້າງໃໝ່ ເພິ່ນກໍໄດ້ຂ້າສອງໂຕ ພໍ່ແມ່ພີ່ນ້ອງ. ປານນັ້ນກໍຍັງເກືອບຊິບໍ່ພໍນະ. ບ່າວນົງມາຄິດເບິ່ງວ່າ ໂອ້ ງານແຕ່ງນີ້ບໍ່ແມ່ນວ່າເລື່ອງງ່າຍເດີ ພໍ່ແມ່ພີ່ນ້ອງ. ງານແຕ່ງນີ້ບໍ່ງ່າຍ ກໍເລີຍຊິມາເວົ້າໃຫ້ພໍ່ແມ່ພີ່ນ້ອງຟັງວ່າ ຝັ່ງໄທກັບຝັ່ງລາວງານແຕ່ງມັນຄືກັນບໍ່? ແຕ່ຕາມທີ່ບ່າວນົງເຄີຍເຫັນ ຝັ່ງໄທກະບໍ່ຮູ້ວ່າຕອນນັ້ນມັນ ໃນຖານະເຮົາບໍ່ໄດ້ຢູ່ແບບເປັນຄາລະວາດເນາະ ແຕ່ທາງລາວນີ້ງານແຕ່ງຕາມທີ່ສຳຜັດມາສີ່ຫ້າງານ ເປືອງ ສິ້ນເປືອງຫຼາຍ ພໍ່ແມ່ພີ່ນ້ອງ ສິ້ນເປືອງຫຼາຍ. ບໍ່ວ່າຈະຕອນ ຫຼັກໆກໍຄືຄົນໃນໝູ່ບ້ານເຮົານີ້ຕ້ອງອີ່ມໜຳສຳລານກ່ອນ ເຖິງຈະໄປຮອດແຂກ ຄ້າຍໆວ່າຜູ້ມາຊ່ອຍ ຜູ້ຊ່ອຍເຮັດຢູ່ເຮັດກິນ ຜູ້ມາຮ່ວມງານຍາດຕິພີ່ນ້ອງເຈົ້າຂອງນະ ມັນຕ້ອງໃຫ້ໄດ້ອີ່ມກ່ອນ ແບບນັ້ນນະ. ຄັນຊັ້ນເພິ່ນກະ ເຮົາກະ ຄັນເຮັດບໍ່ອີ່ມເພິ່ນກະຊິວ່າໃຫ້ເນາະ ເພິ່ນຊິວ່າຕຳໜິໃຫ້. ໂອ້ ສຳຄັນເລີຍພີ່ນ້ອງ. ອັນນີ້ແຫຼະວ່າ ຄັນບໍ່ມີເງິນນີ້ຢ່າໄປເຮັດເດັດຂາດງານແຕ່ງ ຖ້າເຈົ້າຂອງບໍ່ພ້ອມ. ອາຫານນີ້ກໍຕ້ອງມີຫຼາຍ ຖ້າເຮົາບໍ່ມີສິ່ງທີ່ເຮົາລ້ຽງນີ້ມັນລຳບາກ ຄືບໍ່ມີໜອງສະ ບໍ່ມີປາ ບໍ່ມີໝູ ບໍ່ມີເປັດໄກ່ ມັນຊິລຳບາກພີ່ນ້ອງ. ຖ້າອາໄສແຕ່ວ່າຊື້ ຊື້ ຊື້ ໂອ້ ງົບບານປາຍ ຕາມທີ່ເບິ່ງ ຢ່າງໜ້ອຍນີ້ຕ້ອງແບບແປແສນໄວ້ ງົບປະມານ ຈັ່ງແບບວ່າເຮັດອີ່ຫຍັງມັນລຸລ່ວງ. ອັນນີ້ຄືເຫັນ ບ່າວນົງເຫັນຫຼາຍໆງານແຖວເຂດນອກເດ້ນີ້ ເຂດນອກຊື່ໆເດ້ພີ່ນ້ອງ ເຂດນອກ ໃນເມືອງກໍບໍ່ຮູ້ຄືກັນ ແຕ່ວ່າເຂດນອກນີ້ເປັນແບບນີ້. ຕ້ອງແບບວ່າໃຫ້ມີ ບໍ່ໃຫ້ມັນບໍ່ພໍ ໃຫ້ມັນເຫຼືອເນາະ. ເບຍນີ້ກໍຕ້ອງມີຫຼາຍ ໜຶ່ງ ເບຍກໍຕ້ອງມີໃຫ້ມັນຫຼາຍລັງໄວ້ພີ່ນ້ອງ. ຖ້າໜ້ອຍ ຊ່ວງແລງໆນີ້ກໍຕ້ອງສັງສັນ ຕ້ອນຮັບໝູ່ທີ່ເພິ່ນມາຊ່ອຍ ກໍຕ້ອງ ເພິ່ນກໍຢາກກິນ. ບັດຕອນຕື່ນເຊົ້າມາ ຊ່ວງເຂົ້າພິທີກໍຕ້ອງມີອີກ ແຂກມາ ໂອ້ຍ ຫຼາຍ ເຮົາກໍຕ້ອງມີເພີ່ມ ຕ້ອງມີຫຼາຍໆໄວ້ວ່າຊັ້ນ. ເວົ້າງ່າຍໆຄືໃຫ້ມັນເຫຼືອ ໃຫ້ມັນເຫຼືອດີທີ່ສຸດ ໃຫ້ເພິ່ນນະ. ຖ້າມັນເຫຼືອນີ້ດີ ຖ້າມັນບໍ່ພໍນີ້ບໍ່ປານໃດ ຖ້າມັນບໍ່ພໍນີ້ບໍ່ປານໃດ ເພິ່ນກໍຊິຕຳໜິຕິຕຽນ ເພິ່ນກໍຊິບອກ ຊິເວົ້າຂວັນວ່າຊັ້ນເຖາະ ແຖວເຂດບ້ານນອກ. ແຕ່ຖ້າສຳລັບຄົນທີ່ບໍ່ຍຶດ ເວົ້າກໍເວົ້າ ກໍແລ້ວແຕ່ເນາະ ເຮົາມີສ່ຳນີ້ ເຮົາເຮັດຕາມສະຖານະ ຕາມຖານະເຮົາ. ແຕ່ບາງຄົນກໍ ຫ້ວຍ ເຫັນວ່າເຮົາບໍ່ມີກໍແຮ່ງພະໂລໃສ່ກໍມີໄປພີ່ນ້ອງ. ພະໂລຈັ່ງໃດ ເຫັນເຮົາບໍ່ມີກໍແຮ່ງເອົາ ແຮ່ງຕື່ມ ແຮ່ງເຮັດ ເຮັດຈັ່ງໃດກໍໄດ້. ບາງຄົນກໍບໍ່ມີດອກໄປພີ່ນ້ອງ ເຫັນໝູ່ບໍ່ມີ ເຂົາກໍຮູ້ຈັກຊ່ອຍກັນປະຢັດປະຍອມ ອັນນີ້ກໍມີໄປພີ່ນ້ອງເນາະ. ອັນນີ້ມາເວົ້າເຖິງງານແຕ່ງນີ້ມັນ ຢ່າຄິດວ່າມັນເປັນເລື່ອງສະໜຸກ ຢ່າຄິດວ່າມັນເປັນເລື່ອງງ່າຍ. ບາງຄົນວ່າແຕ່ງງານເອົາໂລດ ເອົາເມຍ ສ້າງຄອບຄົວ ສ້າງເຜົ່າສ້າງເຜົ່າສາ ນີ້ຄືຫຼາຍຄົນມັກເວົ້າໃສ່ບ່າວນົງ. ເອົາໂລດ ເອົາເຜົ່າເອົາເມຍ ເຜົ່າເອົາຄອບຄົວ ພາຫາແຟນ ເວົ້າມັນງ່າຍໄປພີ່ນ້ອງ. ເວົ້າມັນງ່າຍ ງ່າຍຈັ່ງໃດ ເວົ້າຊື່ໆເນາະ ລີ້ນບໍ່ມີກະດູກ ມັນງ່າຍ. ຮູ້ຢູ່ວ່າມາແລ້ວ ມາພ້ອມສ້າງ ພ້ອມກັນສາ ພ້ອມກັນສ້າງ ພ້ອມກັນສາ. ບາງຄົນມັນບໍ່ພ້ອມເດ້ເນາະ ມາແລ້ວມັນຢາກສຸກສະບາຍ ນີ້ກໍມີໄປພີ່ນ້ອງ. ຄັນມາແລ້ວພ້ອມກັນທຸກ ພ້ອມກັນຍາກ ໂອເຄ. ແຕ່ບາງຄົນມັນບໍ່ແມ່ນຕິ ມາກໍຢາກໃຫ້ສຸກສະບາຍໂລດ ຢາກໃຫ້ເຮົາລ້ຽງຢ່າງດຽວກໍມີແບບນີ້. ນີ້ແຫຼະ ມັນບໍ່ແມ່ນງ່າຍ ໄດ້ຄອບຄົວແລ້ວເຈົ້າກໍຕ້ອງດູແລທັງພໍ່ເມຍ ແມ່ເມຍ ຈັ່ງໃດກໍຍາດຕິພີ່ນ້ອງຂອງເມຍອີກ ໄດ້ລູກອີກ ກໍຕ້ອງດູແລລູກ ດູແລຄອບຄົວ ດູແລພໍ່ເຈົ້າຂອງ. ໂອ້ ກໍບໍ່ແມ່ນວ່າບໍ່ໃຫ້ເອົາ ແຕ່ວ່າຖ້າເຮົາບໍ່ພ້ອມລະ ເຮົາຢ່າພ້າວ ໃຫ້ມັນພ້ອມ ຢ່າງໜ້ອຍກໍໃຫ້ມັນໄດ້ເຄິ່ງກາງເນາະ ແມ່ນບໍ່ພີ່ນ້ອງ? ບາງຄົນນີ້ແຫຼະ ຄິດແຕ່ຄວາມສະໜຸກແຄ່ຊົ່ວຄາວໃຫ້ພີ່ນ້ອງ ຄິດວ່າມັນມ່ວນແຄ່ ເອີ້ນວ່າເອົາແຕ່ຄວາມສຸກຊົ່ວຄາວມາເບິ່ງ ມາຕັດສິນວ່າຊັ້ນເຖາະ. ແຕ່ຈິງນະ ເມື່ອລູກອອກມາແລ້ວ ຈະສັ່ງຈະສອນໃຫ້ເປັນຄົນດີ ໃຫ້ໄປຖືກຕາມປ່ອງອອກຕາມປະຕູ ມັນຍາກ ພໍ່ແມ່ພີ່ນ້ອງ. ບາງຄົນໄດ້ມາແລ້ວ ລູກຮອດບອກບໍ່ໄດ້ ໃສ່ບໍ່ຟັງກໍມີນະ. ມັນບໍ່ແມ່ນເລື່ອງງ່າຍໆເນາະ. ອັນນີ້ມາເວົ້າສູ່ຟັງວ່າງານແຕ່ງມັນບໍ່ແມ່ນເລື່ອງງ່າຍເດ້ ພໍ່ແມ່ພີ່ນ້ອງ ຝັ່ງລາວດອກວ່າ ຝັ່ງໄທບໍ່ຮູ້ຄືກັນນະ. ອັນນີ້ກໍຝາກກົດໄລກົດແຊແດ່ເດີ ພໍ່ແມ່ພີ່ນ້ອງ ເພື່ອເປັນກຳລັງໃຈຕໍ່ໄປ. ບ່າວນົງກໍຊິໄດ້ເດີນສາຍ ໄປຖ່າຍທຸກບ່ອນທີ່ເຄີຍຖ່າຍນັ້ນແຫຼະ ພໍ່ແມ່ພີ່ນ້ອງ ແລ້ວກໍຊິອອກຂະຫຍາຍໄປແດ່ນະ ສ່ຳຊາ ຖ້າມີງົບດອກວ່າ ພໍ່ແມ່ພີ່ນ້ອງ. ຊ່ວງນີ້ກໍຍັງອືດໆຢູ່ ມັນຊັອດຊ່ວງນີ້ແຫຼະ ຊ່ວງງານແຕ່ງຂອງພີ່ຊາຍນີ້ແຫຼະ ງານແຕ່ງລູກສາວພີ່ຊາຍ ມັນກໍເລີຍ ກໍຊິໂຈະໄວ້ກ່ອນ ແຕ່ວ່າກໍຊິໄປຢູ່ ແຕ່ກໍບໍ່ໄກ ພໍ່ແມ່ພີ່ນ້ອງນະ. ເບິ່ງຕາບ່າວນົງແບບວ່າຍັງບໍ່ຊື່ນນະ ພັກຜ່ອນຍັງບໍ່ເຕັມທີ່ ຕໍ່ມື້ແລງກໍຊິເດີນແຕ່ເວັນໆ ພັກຜ່ອນໃຫ້ມັນເຕີມພະລັງ. ຂະໜາດເຫຼົ້າບໍ່ໄດ້ກິນ ເບຍບໍ່ໄດ້ກິນ ກໍກິນຢູ່ ແຕ່ບໍ່ໄດ້ກິນແບບຈົນແບບອີຫຼາກອີເຫຼືອ ແບບໝູ່ຍິນມາໃຫ້ກໍກິນໜ້ອຍໜຶ່ງ ພໍ່ແມ່ພີ່ນ້ອງ. ເຫຼົ້ານີ້ບໍ່ຄ່ອຍປານໃດ ແຕ່ເບຍນະພໍກິນໄດ້ຢູ່ ກິນພໍໃຫ້ໝູ່ວ່າ ກິນໄດ້ ເຂົ້າສັງຄົມໄດ້ນະ. ເອົ້າ ພໍ່ແມ່ພີ່ນ້ອງ ມື້ນີ້ຂໍມາຂອບໃຈຂອບພະຄຸນຫຼາຍໆເດີທີ່ຮັບຊົມ ມາຖາມຊື່ໆດອກ ວ່າງານແຕ່ງນີ້ ຝັ່ງໄທຝັ່ງລາວມັນຄືກັນບໍ່? ຝັ່ງໄທກັບຝັ່ງລາວ ມັນບໍ່ໄດ້ຄືກັນ. ແລ້ວບັດນີ້ ກ່ອນທີ່ຈະມີຄອບຄົວນີ້ ມັນຕ້ອງມີພ້ອມ ຢ່າງໜ້ອຍມັນຕ້ອງມີພ້ອມ ເງິນກໍຕ້ອງຫຼາຍ ບໍ່ແມ່ນວ່າເງິນໜ້ອຍໆກໍຊິຢາກສ້າງຄອບສ້າງຄົວ ໄດ້ອອກມາມັນລຳບາກເລີຍພີ່ນ້ອງ ຄອບຄົວເຮົາຊິບໍ່ສົມບູນເນາະ. ເອົ້າ ສ່ຳນີ້ແຫຼະພໍ່ແມ່ພີ່ນ້ອງ.